ໃນຊ່ວງທີ່ຜ່ານມາລາຄາບິດຄອຍແມ່ນລົງ ແລ້ວກໍຂຶ້ນສະວິງຫຼາຍແຮງ ແລ້ວກໍມີຫຼາຍຄົນທີ່ທັກເຂົ້າມາຖາມວ່າ ຊື້ບິດຄອຍຕອນນີ້ຍັງທັນບໍ່? ຂ້ອຍບອກເລີຍວ່າທັນ. ເພາະວ່າຫຍັງ? ເພາະວ່າຫຼາຍໆຄົນຈະເບິ່ງລາຄາບິດຄອຍໃນອະດີດວ່າລາຄາມັນຕ່ຳສ່ຳນີ້ສ່ຳນີ້ ແລ້ວກໍຈະເບິ່ງລາຄາໃນປັດຈຸບັນວ່າລາຄາມັນຮອດແສນແລ້ວ ມັນແພງແລ້ວ. ໜ້ອຍຄົນທີ່ຈະເບິ່ງລາຄາບິດຄອຍໃນອະນາຄົດ ໃນອີກ 5 ປີຂ້າງໜ້າ 10 ປີຂ້າງໜ້າ ວ່າລາຄາມັນຊິສ່ຳໃດ. ຂ້ອຍມັກຄຳເວົ້າໜຶ່ງຂອງວົງການບິດຄອຍທີ່ເຂົາເຈົ້າມັກເວົ້າ ຄືວ່າລາຄາທີ່ດີທີ່ສຸດທີ່ຊື້ບິດຄອຍກໍຄືມື້ວານ, ແຕ່ວ່າລາຄາທີ່ລອງລົງມາທີ່ດີທີ່ສຸດກໍຄືມື້ນີ້. ຖ້າວ່າເຮົາຊື້ມື້ນີ້ ສຶກສາມື້ນີ້ ມັນກໍໄດ້ປຽບ ໄດ້ໂອກາດຫຼາຍກ່ອນຄົນທີ່ສຶກສາຊ້າ. ເພາະວ່າເຮົາສັງເກດເບິ່ງທີ່ຜ່ານມາ ໃຜທີ່ສຶກສາກ່ອນ ສຶກສາໃນປີ 2011 2012 2013 2014 2015 ລາຄາມັນກໍຈະໄດ້ລາຄາຖືກ. ຕອນນີ້ກໍລາຄາຂຶ້ນເປັນແສນລະ. ໃຜທີ່ຢາກສຶກສາບິດຄອຍ ຢາກຊື້ບິດຄອຍ ກະຄວນສຶກສາດີໆ ແລ້ວກໍສຶກສາດ້ວຍຕົນເອງ ເພາະວ່າການລົງທຶນມີຄວາມສ່ຽງ. ໂຕເອງຕ້ອງສຶກສາໃຫ້ເຂົ້າໃຈ ຄ່ອຍລົງທຶນ, ບໍ່ຕ້ອງໄປຟັງຄົນອື່ນ ແລ້ວລົງທຶນສ່ຳຄວາມຮູ້ຂອງຕົນເອງ ທີ່ຕົນເອງຮັບໄດ້.